ທຸກຄົນເນາະ ມື້ນີ້ເຮົາກໍຊິພາສອງນາງເອກເຮົາເນາະ ໄປເກັບຜັກຫວານນີ້ ນີ້ເນາະ. ນີ້ ຊື່ໃດນີ້ ສາວນີ້ ຊື່ຫຍັງແດ່ເນາະ ນ້ອງສາວ? ແລ້ວນ້ອງສາວນີ້ຊື່ຫຍັງນີ້? ໝວຍ. ຊື່ອາໝວຍເນາະ ຊື່ໝວຍ. ດຽວເຮົາຊິພານ້ອງໆໄປເກັບຜັກຫວານເນາະ ທຸກຄົນເນາະ. ນີ້ຢູ່ຫວຽດນາມເດີ ນີ້ເດີ ຢູ່ຫວຽດນາມເນາະ. ນີ້ຈະເປັນສວນກາເຟເນາະ ນີ້ເນາະ ຈະເປັນສວນກາເຟເນາະ ນີ້. ປ້າ ມາເສື້ອຄູ່ເລີຍບັດນີ້ ໂສ້ງກໍໂສ້ງຄູ່ບັດນີ້ ເສື້ອຄູ່. ນ້ອງອາໝວຍກັບນ້ອງນ້ອຍເນາະ. ນີ້ ເຮົາຊິໄປເກັບຜັກຫວານ ນີ້ໆ ໄປນີ້. ເອົາລະເນາະ ຕອນນີ້ເຮົາກໍມາຮອດຜັກຫວານແລ້ວ ນີ້. ໂອ້ຍ ບັກງາມໆ ຜັກຫວານເນາະ ນີ້. ໃຫ້ນ້ອງສອງຄົນເນາະເກັບ ນີ້ໆ. ຜັກຫວານກໍງາມ ຄົນກໍງາມບັດນີ້. ນີ້ ໂຊກ້ອງນີ້ ນີ້ເນາະ. ໄດ້ແລ້ວຜັກຫວານມື້ນີ້. ຫວານນີ້ ຫວານທັງຜັກ ຫວານທັງເບີ ຫວານທັງກໍ ຫວານທັງຄົນ. ເຮົາຈະເອົາໄປເຮັດແນວໃດກິນນີ້? ຕົ້ມຈ້ຳແຈ່ວຂີງເພິ່ນວ່າ. ໂອ້ຍ ໃຜໄດ້ເນາະ ເຄີຍສຳຜັດບັນຍາກາດແບບນີ້ ກິນອັນນ່າ ຜັກຫວານຈ້ຳແຈ່ວເນາະ. ນີ້ ຍາມນີ້ຕໍ່ໄປເດ້ພີ່ນ້ອງເນາະ ເວລາໄປທາງໄຮ່ ເຮັດໄຮ່ເຮັດນານີ້. ໂອ້ ນີ້ແມ່ນໜອງປານີ້. ໂອ້ ປາຫຼາຍ ປາກໍເດີນີ້ ແມ່ ກໍເດີ ຕົວນົກກິນບໍ່? ມັນໝາກແບບນີ້ເນາະ ໝາກອະໄລ? ເອົາເມັດເດ້ ເອົາເມັດເດ້ ເມັດ. ອີຫຍາ ນີ້ຍັງ ເອົາເມັດເດ້ ມັນແກກ ເປັນເດີ ເອົາຍອດມັນທຸຍ. ໄດ້ເກັບຜັກຫວານດ້ວຍກັນວັນນັ້ນ ສອງເຮົາຍັງສ້າງສຳພັນ. ເອີ ສຸດຍອດ. ໄດ້ຕົວເດີເບິ່ງນີ້ ໄດ້ຕົວເດີນີ້. ນີ້ເນາະ ຜັກຫວານເນາະ ນີ້ເບິ່ງ ນີ້ຄືຜັກຫວານນະ ນີ້ຜັກຫວານເນາະ ເນາະ. ເຮົາໄປເຮັດຕຳແຈ່ວກິນເນາະ ຕຳແຈ່ວ ຕົ້ມຈ້ຳແຈ່ວ. ເອົາເນາະທຸກຄົນເນາະ ນີ້ ມື້ກີ້ນີ້ກະໄດ້ມີໂອກາດໄດ້ມາຖ່າຍຄລິບກັບນ້ອງໆເນາະ. ທຸກຄົນຖ້າມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມບ່າວເຟືອງໄວ້ເດີ ນີ້ເນາະ. ເອົາ ບາຍບາຍ ຝາກຄົນຕິດຕາມແດ່ ຝາກຕິດຕາມແດ່ເດີ ຕິດຕາມບ່າວເຟືອງແດ່ເດີ. ບາຍບາຍເນາະ ແລ້ວເຈີກັນເນາະ. ເນາະທຸກຄົນເນາະ ນີ້ຫຼັງຈາກທີ່ເຮົາເອົາມາແລ້ວ ເຮົາກໍຕົ້ມປະມານນີ້ເລີຍເນາະທຸກຄົນເນາະ. ນີ້ກຽມຊິເບິດແລ້ວນີ້ເນາະ ນີ້ ອັນນີ້ກໍຄືແຈ່ວຂອງເຮົາເນາະ ນີ້. ນີ້ໃຫ້ຜູ້ສາວກິນໂຊໃຫ້ເບິ່ງດູນີ້. ແຊບຫຼາຍ ແຊບຫຼາຍເນາະ. ຈັ່ງໃດ ແຊບບໍ່ລະ? ແຊບ ແຊບ ແຊບຫຼາຍເພິ່ນວ່າເນາະ. ນີ້ ໃຫ້ນ້ອງອາໝວຍໄດ້ກິນໃຫ້ໄດ້ດູນີ້. ນ້ອງອາໝວຍ ຊີມໃຫ້ແດ່ນະ. ນີ້ເນາະ ກິນເຂົ້າປັ້ນນະ ອາດຈະຄ່ອນຂ້າງແກ່ ແຕ່ວ່າບໍ່ໄດ້ ມັນບໍ່ຝາດເດ້ເນາະ. ນີ້ແຊບບໍ່ອີ່ຫຼ້າ? ນີ້ເນາະ ແຊບຫຼາຍເນາະພີ່ນ້ອງເນາະ. ສຸດຍອດ ປັບໝາກສິບເລີຍບາດນີ້. ຕາຍນີ້ ເຂີນກອງໄວ້ຈົ້ານີ້. ເອີ ເຂົ້າຕົ້ມບັກໃຫຍ່ໆ ກິນເລີຍ ກິນໂຊເລີຍ ໂຊເລີຍ. ໂອ້ຍ ນີ້ເນາະ ເຂົ້າຕົ້ມຫວຽດເດ້ນີ້ເນາະ ເຂົ້າຕົ້ມຫວຽດເດີນີ້ເນາະ. ເອີ ນີ້ ອັນນີ້ໄສ້ອົ່ວເນາະ ເນາະ.